ຫຼຸດໃຫ້ກັນແດ່. ມາແຕ່ພຸ້ນ ໃກ້ເດ້ ທ່າແຕງພຸ້ນ. ເທົ່າໃດ? 70. 70 ຫຼຸດ 60. ເອົາ 65. 65 65 ພີ່ນ້ອງເອີຍ. 11 12 14 16 18 20 2,600,000. ຄົບບໍ່? ຄົບບໍ່? ພີ່ນ້ອງເອີຍ ເປີດພາບມາກະມາເບິ່ງໄມ້ ຫຼືວ່າມາຫາເລາະຖາມໄມ້ ຫຼືວ່າມາຊື້ນີ້ແຫຼະ ພີ່ນ້ອງເອີຍ ວ່າຈັກຊິໄດ້ຫຼືບໍ່ ຕາມລາຄາທີ່ໄວ້ຢູ່ໃນຫັ້ນກະ ໄມ້ແປ້ນແມ່ນ 50 ແຕ່ວ່າມາຮອດນີ້ຊິເຂົ້າຖາມເບິ່ງຈັກເທົ່າໃດພີ່ນ້ອງ ລາຄາກະຍັງບໍ່ຮູ້ ແລ້ວກະໄມ້ເຊັນ ໄມ້ເຊັນ 4 ແປັກ. ງົບບໍ່ຮູ້ຊິພໍຫຼືບໍ່. ມາ ເຮົາກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນ ພີ່ນ້ອງວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກະມາຖາມໄມ້ມື້ນີ້ຈັກຊິພໍຫຼືບໍ່ ກະລໍເບິ່ງພີ່ນ້ອງເອີຍ ເພາະວ່າລາຄາມັນກະ ປະຢັດອາດຈະສູງພີ່ນ້ອງ ເພາະນ້ຳມັນມັນກະຂຶ້ນ. ຕອນນັ້ນມັນກະບໍ່ອັນນັ້ນປານໃດ ຕອນນັ້ນລາຄາມັນກະ ຕອນທີ່ວ່າຂາຍເຮືອນນ້ອງບຸດສະບາ ລາຄາມີແຕ່ແປ້ນນີ້ 50 ແລ້ວກະໄມ້ເຊັນນີ້ 80 ພີ່ນ້ອງເອີຍ. ແຕ່ວ່າຕອນນີ້ນີ້ຊິລອງຖາມເບິ່ງພີ່ນ້ອງເອີຍ ວ່າມັນຊິລາຄາຄືກັນບໍ່. ໄປ ມັນກະບໍ່ຢາກມີແລ້ວໄມ້ພີ່ນ້ອງເອີຍ. ໂອ້ ງາມເນາະໄມ້ນີ້. ສະບາຍດີເດີ. ຫຼຸດໄດ້ບໍ່? ລາຄາເທົ່າໃດ? ຮະ? ໄດ້ 18 ຈັກໂຕຈະຢາກ? ປະມານຫົກເຈັດໂຕນີ້ແຫຼະ. ເພາະວ່າມັນເຮືອນບໍ່ເນາະ ເຮືອນມັນອັນນັ້ນນະ ຊິເອົາໄປປູໄດ້ບໍ່? ປູ ໄດ້ ເພາະວ່າເຮືອນມີແຕ່ຫົກເສົາຊື່ໆ ຊື້ຫຼາຍກະບໍ່ໄດ້. ຫຼຸດໃຫ້ກັນແດ່. ມາແຕ່ພຸ້ນ ໃກ້ເດ້ ທ່າແຕງພຸ້ນ. ເທົ່າໃດ? 70. 70 ຫຼຸດ 60. ເອົາ 65. 65 65 ພີ່ນ້ອງເອີຍ. ມັນຄືເທົ່າໃດ? ງົບເຮົາເທົ່າໃດ? 65. ໂທລະສັບ ເພາະວ່າງົບກະມັນຢ້ານບໍ່ຮອດ. ຄູນ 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 ເອີ ຄູນ 65 ຄູນ 36. ຄັກງາມດີໄມ້ນີ້. 2,340,000. 2,300,000 ໄມ້ຫັ້ນອີກ ແມ່ນກະ 60. 50. ເອີ 50. ໄມ້ຕົວນີ້ມັນບໍ່ກິນໄດ້ ບໍ່ຄືໄມ້ຕົວນັ້ນ ໄມ້ຕົວນັ້ນ ຕົວນັ້ນ 50 ເນາະ ຫຼຸດໄມ້ສີ່ແປັກ. ເອົາ ແຜ່ນ 65 ກະເອົາຫັ້ນແຫຼະ. ມັນບໍ່ມີແລ້ວເດ້ພີ່ນ້ອງເອີຍ ເພາະວ່າມັນບໍ່ມີເນາະ ແຖວນີ້ເນາະ. ຮະ? ແຖວນີ້ບໍ່ຢາກມີແລ້ວບໍ່ ແຖວບ້ານນີ້? ບໍ່ມີ. ຫັ້ນແຫຼະ ມື້ນັ້ນກະມາຊື້ໃຫ້ນ້ອງເພິ່ນຢູ່ຫັ້ນ. ເອີ ແມ່ນຢູ່ດອກ ໂຕແປ້ນຫັ້ນເດ້. ເອີ ໂຕ ກະບໍ່ຫຼາຍດອກ ມື້ນັ້ນ 10 ແຜ່ນ. ບໍ່ ຕື່ມກະມາກາງຄືນແດ່ ມາກາງຄືນແບບ ໄມ້ມັນບໍ່ງາມ. ແຕ່ຂອງເພິ່ນຫັ້ນ ໄມ້ເຊັນໂຕນັ້ນຫັ້ນ 45. ມື້ນັ້ນແຫຼະ ແຕ່ຕອນນີ້ບໍ່ຈັກຍັງວ່າ ເອົາໂຕນີ້ແຫຼະຊັ້ນ ເອົາເລີຍກະເທີນນະ. 36 ອີກ. ມີແຕ່ ກັບໂຕນີ້ອີກ ຄ່ອຍລົດມາເລີຍ. ໂຕນີ້ບໍ່? ຄືກັນໝົດບໍ່ໄມ້ນີ້? ຄືກັນໝົດ. ໂອ້ ງົດເນາະ. ເອີ ຄົນນະດຶງໄດ້ຢູ່ດອກ ໄມ້ນີ້ມັນ ບໍ່ ໄປເຮັດເລີຍເດ້. ເອີ ຫັ້ນແຫຼະ ມັນດຶງໄດ້ບໍ່? ເຈົ້າຊິເຮັດໄມ້ຂາວບໍ່? ແມ່ນ ເຮັດໄມ້ຂາວ ໄມ້ຂາວດຶງໄດ້. ເຮັດ ແອມ ແຜ່ນລຽບ ເຮັດແບບແຜ່ນລຽບນະ ເຮັດໄມ້ຂາວອັນນັ້ນນະ ຂາວຄ້ຳ. ໂອ້ ນີ້ບໍ່? ແມ່ນໆ ມັນຕັ້ງເຂົາ. ລູກຕັ້ງ. ໂອ້ ອັນກໍຈະໄດ້ຕັດເຄິ່ງອີກ ສົມມຸດຈະເສຍ ອັນແລກໄດ້ຕັດເຄິ່ງນະ ພໍດີອັນໜຶ່ງໄດ້ຢູ່ສອງອັນ ໄດ້ຢູ່ສອງອັນ ມັນບໍ່ຄົບດອກສ່ຳນັ້ນ. ໄດ້ຢູ່ດອກ. ໄມ້ຫຍັງຕົວນີ້? ໄມ້ຄືກັນບໍ່? ບໍ່ ຕົວນີ້ຕ່າງບໍ່? ຕົວນີ້ໄມ້ຕ່າງ ເປັນໄມ້ຍາກ ໄມ້ປະອຸ້ງ ໄມ້ຍາກ ໝວກບໍ່ກິນ ເອົາໄມ້ບາກ ໄມ້ບາກມັນຖືກຕົວໃຫຍ່ ກິນ ຕົວນັ້ນເທົ່າໃດ? ລ້ານເທົ່າໃດ? 2 ລ້ານເທົ່າໃດ? ໄມ້ແປ້ນ ສອງລ້ານເທົ່າໃດ? 2 ລ້ານ 3 ແສນເນາະ ຕົວນັ້ນ ຫຼຸດ 40. ຕົວນີ້ເດ້ ຕົວນີ້ ຄືໃຫ້ເຂົາຫຼຸດຫຼາຍອີກ ແຕ່ 70 ໄປ ເພິ່ນຫຼຸດ ເພິ່ນຫຼຸດເດ້. ບໍ່ແມ່ນຫຍັງດອກນ້ອງ ໂອ້ຍ ຄືນ້ຳມັນກໍບໍ່ຢາກມີເນາະ. ກໍເຫັນໃຈຢູ່ 2 ລ້ານ 3 ແສນ ຕົວນັ້ນໂຕ 50. ຂ້ອຍເລື່ອຍ ຂ້ອຍກໍເລື່ອຍເພື່ອສອງຫຸ່ນ ສອງຫຸ່ນ ສອງຫຸ່ນເລີຍ. ເປະ ເປະ ເປະເລີຍ. ໜ້າ 20 ເນາະ ໜ້າ 20. ໄມ້ບໍ່ຄວນນະ ໄມ້. ເອົາໄມ້ແປ້ນຂຶ້ນບໍ່ກ່ອນ? ເອົາແປ້ນຂຶ້ນກ່ອນ. ຂຶ້ນເລີຍນະ. ໂອ້ ຊິໄຂບໍ່ ຫຼືໄຂຂຶ້ນໃນນັ້ນເລີຍບໍ່? ໄຂບໍ່? ໄຂແຕ່ວ່າ ໄຂບໍ່? ໄຂ ຫຼືວ່າຂຶ້ນໃນນັ້ນ 36 ຫຼາຍ ຫຼາຍໃດ 36 ມັນບໍ່ຍາວ. ໄດ້ບໍ່? ມັນບໍ່ຍາວ. ລອງເບິ່ງເບິ່ງ. ແມ່ນ ໄດ້ບໍ່? ໄດ້ ໄດ້. ບໍ່ໃສ່ກັນເນາະ. ໄດ້ຢູ່ ແບບນີ້ກໍໄດ້. ໄຂ ໄຂນີ້ມັນ ໄຂແລ້ວມັນສະບາຍ ມັນບໍ່ອັນນັ້ນ ໄຂ. ຢ່າງມັນແພງຕົວນີ້ ນີ້ ໂຕຂະໜາດໃຫຍ່ ບໍ່ ໃຫ້ກໍໄດ້. ມັນຊິເປັນງຸງງິງງຸງງິງ. ເອົາລົງເລີຍ ມັນອອກລະ. ດຶງກັນເອົາ ເອົາ ນີ້. ໄປ ຂຶ້ນເລີຍບັດນີ້. ເອົາຕົວນີ້. ງາມເບິດນະ. ມອດບໍ່ກິນແຕ່ວ່າຕົວນີ້ ຮັບປະກັນເນາະ. ເລື່ອຍດົນນະບໍ່? ບໍ່ນະ. ໃໝ່ໆ ເບິ່ງເນາະ. ໃໝ່ເຂົາປັກໄວ້. ຕົວນີ້ບໍ່ເອົາ ເຮົາບໍ່ມີແນວອັນນັ້ນ ເອົາຕົວນີ້. ແຕ່ບໍ່ເອົາຊັ້ນ ຕົວນີ້ແລ້ວໄມ້ມັນແຫ້ງດີ ມັນບໍ່ຫ່ຽວ ເຈົ້າບໍ່ຈັກ. ເອົາເລີຍບໍ່? ເຮົາໄປປູກມັນບໍ່ເຫັນດອກເນາະ ຕົວນີ້. ມັນຊິເຫັນຊັ້ນວ່າ ເຈົ້າເຕັງກັນແນວນີ້ ເຈົ້າຊິເຫັນບໍ່? ນີ້ຄືແນວນີ້ ນີ້ຕຶງ ສຸດແຕ່ຈະດອກ. ເອົາ ເອົາ ເອົາເລີຍ ເອົາເລີຍ. ຕົວນີ້ໜາເດ້ເນາະ. ພໍດີນະ ສອງ ເຂົາມາຊື້ ເຂົາມັກຕົວໜາໆ ເດ້ ໄປຢາກໄດ້ແລ້ວ ຕົວໜານະຢາກໄດ້ ມັນຈຶ່ງທົນນີ້. ເອົາ ຄືສັ້ນຕົວນີ້. ຕົວນີ້ມັນ 4 ແມັດ. ເອົາ ຢ້ານບໍ່ສ່ຳກັນ. ເອົາ ເຈົ້າບໍ່ຕັດບໍ່? ຍັງບໍ່ໄດ້ ບາງທີບໍ່ໄດ້ຕັດ ບາງທີນະ ວ່າເອື້ອຍມັນ 4 ແມັດ. ສ່ຳກັນເລີຍຊະ. ຫຼາຍໆ ໝົດເລີຍ. ໄດ້ ຫຼຸດເນາະ 4 ແມັດເທົ່າໃດ? 4 ແມັດ 20 4 ແມັດ 20 ພຸ້ນ ໂຕມັນຍາວນີ້ 4 ແມັດ 20 ໂຕມັນສັ້ນນີ້ 4 ແມັດ 5 4 ແມັດ 5 ຫັກ 4 ແມັດໝົດເນາະ 4 ແມັດໝົດ ໂອ້ ໂອເຄຢູ່ຊັ້ນ 11 12 14 16 18 20 22 24 ຍັງອີກ ກາງ 24 ຍັງອີກ 12 ໃສ່ໄປກໍ 16 ຍັງອີກ 10 ບັດນີ້ 26 ເດ້ ໃສ່ນີ້ 36 ແມ່ນ 36 ຍັງອີກ 10 ເກືອບເບິດແລ້ວເດ້ນີ້ ໄມ້ລອຍ ສອງ ສອງແລ້ວ ນ້ຳເບືອກສະກັດເນາະ. ສີ່ເນາະ. ນັບໃໝ່. ຫົກແລ້ວບໍ່? 6 ເຊັນ ຫົກຫຼືເຈັດ? 6 ເຊັນເນາະ. ເຊັນ ໄປ ບໍ່ຢາກຊື້ໄດ້ໄໝ? ບໍ່ຊື້ ນີ້ໄດ້ ເອົາຕົວນີ້ ໄມ້ເສັ້ນ ໄມ້ເສັ້ນ. ຫຶ? ມັນມີໂຕອັນນັ້ນຊັ້ນເນາະ. ເອົ້າ. ມີແຕ່ແບບນີ້ເນາະ. ຫຶ? ເອົ້າ ບໍ່ໃຫ້ເລືອກຊິເປັນ ຕົວນີ້ຫວາ? ນັ້ນແຫຼະ ເອົາເລີຍໂລດໄດ້. ໃສ່ສັງເຮົາມາເລືອກ ໄວ້ເລືອກ ໂອ້ ເນາະ. ໃຊ່ລະ ໂຕ 50 ໂຕ 50 ຫົກໂຕ ໂຕລະຈັກໂຕ? ຫົກໂຕບໍ່? ຫົກ ຫົກໂຕ ຫົກຫ້າ 33 ແສນ 2 ລ້ານ 6 2 ລ້ານ 6 6 ແສນ 40 ພັນ 2 ລ້ານ 6 ແສນ 40 ບໍ່ເອົາ 40 ມຶງຢ່າເດ້ ອໍ 2 ລ້ານ 6 ແສນ ເອົາແຕ່ 2 ລ້ານ 6 ແສນ ຖ້າມາໃກ້ເດ້ ເນາະ ງາມ ເນາະ ເນາະ 2 ລ້ານ 6 ມາຫຼຸດ 40 ໂອ້ ເງິນບັກຫຼາຍໆ ເອົາ ນັບເບິ່ງ ມາໃຫ້ລຳໂອ້ຍ 2 ລ້ານ 6 ໂອ້ ຈັກພໍຫຼືບໍ່ພີ່ນ້ອງເອີຍ ບັດນີ້ ຍັງອີກ ຍັງແຜ່ນລຽບອີກໄດ໋ນີ້ ຍັງແຜ່ນລຽບ ສອງ ສາມ ສີ່ ຫ້າ ຫົກ 2 ລ້ານ 6 ແສນ ຄົບບໍ່? ຄົບບໍ່? ໂອເຄ ຮະ? 20 ພັນ 20 ພັນ ໂອ້ ຫຼຸດກະບໍ່ແຮງ ຫຼຸດແລ້ວ 20 ພັນນີ້ ໃຊ່ລະເງິນ ມັນໝົດແລ້ວຈັກ ຄັນເໝົານີ້ມັນໄດ້ເງິນຫຼາຍເດ້ ບໍ່ມີເງິນລະ 10 ພັນເນາະ ພໍໄດ້ເຕີມນ້ຳມັນ ມີແຕ່ 1,100 ຢູ່ບັດນີ້ ໃບສຸດທ້າຍ ເອົາ ຂອບໃຈ ຂອບໃຈ ຂອບໃຈຄືກັນເດີ ຂອບໃຈຄືກັນ ພີ່ນ້ອງເອີຍ ໄປ ຮຽບຮ້ອຍ ຄິດວ່າຊິບໍ່ມີແມ່ແປ້ນ ເພາະວ່າຢູ່ບ່ອນທີ່ວ່າເອົາຢູ່ຫັ້ນ ແມ່ນ ກັບພວກນັ້ນມາເອົາຫັ້ນ ພວກເຈົ້າບໍ່ໄດ້ເລີຍ ທາງນັ້ນບໍ່? ເອີ ເຂົາເມົາເຫຼົ້າ ເຂົາວ່າຊິເມົາ ໂອ້ ບໍ່ໄດ້ມາ ເພາະວ່າຕອນນັ້ນເອົາຢູ່ຫັ້ນ ຄິດວ່າມີ ກໍເລີຍເຫັນຢູ່ນີ້ ກໍເລີຍເຂົ້າມາຖາມຢູ່ນີ້ ເກືອບແຫຼະ ໂອ້ ເກືອບຊິເສຍທ່ຽວແຫຼະ ມັນຫຼາຍຄົນໄປຊື້ມື້ຜູ້ດຽວ ແມ່ນໆ ຂອບອົກຂອບໃຈຫຼາຍໆເດີ ແມ່ນໆ 36 ບໍ່ໄດ້ ບໍ່ເປັນຫຍັງຫວາ. ໂອເຄ ພີ່ນ້ອງ ກະໄດ້ຈ່າຍເງິນເປັນທີ່ຮຽບຮ້ອຍ ຈຳນວນເງິນ ພໍດີ 2 ລ້ານ 6 ແສນ 20 ພັນ ພີ່ນ້ອງເອີຍ ສະເພາະ ມັນຂຶ້ນ ຕອນນັ້ນຫັ້ນແຜ່ນໜຶ່ງຫັ້ນ 50 ພັນ ພີ່ນ້ອງ ຕອນນັ້ນບໍ່ສາຍຖາມ ວ່າເສດຖະກິດດຽວນີ້ມັນ ລາຄາມີເສັ້ນ ນ້ຳມັນກະແພງ ແມ່ນ ນ້ຳມັນກະແພງ ມັນກະຂຶ້ນຕາມອັນນີ້ອີກ ເພິ່ນກະຊື້ນ້ຳມັນມາເລື້ອຍກະໝົດຫຼາຍ ເອົາມາແຕ່ພູນບໍ່ນີ້? ໂອ້ ມັນເປັນ 50 ພັນ ມັນບໍ່ໄດ້ກັບນ້ຳມັນ ບໍ່ຄຸ້ມແຫຼະ ບໍ່ຄຸ້ມເລີຍ ເອີ ໂອ້ ໂອເຄ ພີ່ນ້ອງ ມີແຕ່ວ່າຊິໄດ້ອອກເດີນທາງ ພີ່ນ້ອງ ມີແຕ່ວ່າບ່າວໄຊກໍຊິໄດ້ປິດຄລິບໄປກ່ອນ ພີ່ນ້ອງ ມີແຕ່ວ່າພໍ້ກັນຢູ່ທີ່ພຸ້ນແຫຼະ ພີ່ນ້ອງ ຊິປິດຄລິບນີ້ເລີຍ ແລ້ວກໍມີແຕ່ວ່າຊິຂອບອົກຂອບໃຈທາງຜູ້ໃຫຍ່ ພີ່ນ້ອງເອີຍ ກະນີ້ກະຍັງອີກ ພີ່ນ້ອງ ຍັງແຜ່ນລຽບ ຈັກຊິພໍຫຼືບໍ່ ອັນນີ້ໄປ ຖາມ ແມ່ນ ຍັງແຜ່ນລຽບ ແລ້ວກະ ນີ້ຊິລອງປູກ່ອນ ແລ້ວກະໃສ່ກ່ອນ ໃສ່ໄມ້ເສັ້ນ ວ່າໂຕອັນນັ້ນ ໂຕບ່ອນປູນີ້ແຫຼະມັນສຳຄັນ ເພາະວ່າມັນຊິຢຽບຂຶ້ນກໍບໍ່ໄດ້ ແມ່ນ ບ່ອນປູນີ້ແຫຼະມັນຊິບໍ່ໄດ້ ຢຽບຂຶ້ນກໍຊິຫັກເລີຍຢູ່ຫັ້ນ ແມ່ນ ເຮົາຕ້ອງໄດ້ປູກ່ອນ ຕ້ອງປູກ່ອນ ແລ້ວຈັ່ງຊິໄດ້ແອ້ມ ໂອເຄ ພີ່ນ້ອງ ໄດ້ຕໍ່ ເມືອແລ້ວ ມີແຕ່ຊິອອກເມືອພີ່ນ້ອງເອີຍ. ໂດຍ. ຊື້ນ້ຳມັນອີກ ເພາະວ່າລົດນີ້ກະຢືມທາງພີ່ນ້ອງພີ່ນ້ອງເອີຍ ມາເອົາໃໝ່. ໃສ່ນ້ຳມັນເພິ່ນອີກ. ໃສ່ນ້ຳມັນ ຫາເພິ່ນ. ຈັກຊິພໍຫຼືບໍ່ງົບຕອນນີ້ ກະຖ້າລໍເບິ່ງອີກພີ່ນ້ອງເອີຍ ຖ້າມີ ເພາະວ່າງົບໂຕມັນຊິຄົງທີ່ ນ້ຳມັນແບບແຜ່ນລຽບກໍບໍ່ພໍ ສັງກະສີກໍຍັງບໍ່ໄດ້. ແມ່ນ ເພາະລາຄານີ້ແຫຼະ ຄິດວ່າ 50. ຄິດວ່າ 50 ແຕ່ວ່າມັນລາຄາມັນຂຶ້ນເລີຍ. ລາຄາມັນຂຶ້ນພີ່ນ້ອງເອີຍ. ຈັກນາທີລະ? ແປດ ແປດ ໄປເລີຍກໍໄດ້ ເກົ້າ. ໂອເຄ. ໂອເຄພີ່ນ້ອງ ບ່າວໄຊກະຊິອອກເດີນທາງພີ່ນ້ອງ ອອກເມືອພຸ້ນແຫຼະ ບ້ານກໍບໍ່ໃກ້ໆ ນີ້ກໍມາກໍບໍ່ໃກ້ໆແຫຼະພີ່ນ້ອງ. ມີແຕ່ວ່າຊິຂອບມຸກຂອບໃຈທາງຜູ້ໃຫຍ່ຢູ່ນັ້ນພີ່ນ້ອງເອີຍ ດຽວຊິໄປຫາທາງຕາຍາຍ ໃຫ້ທາງຕາຍາຍອີກ ຂອບມຸກຂອບໃຈອີກພີ່ນ້ອງເອີຍ. ຢູ່ສະຫະລັດ ໂດຍ ອາເມລິກາ. ຢູ່ສະຫະລັດອາເມລິກາ ພໍ່ແຂກພີ່ນ້ອງເອີຍ. ເພິ່ນຝາກເງິນມາໃຫ້ຊື້ໄມ້ ແລ້ວກະຊື້ໄມ້ແປ້ນນີ້ແຫຼະໄປປູກ່ອນພີ່ນ້ອງເອີຍ. ຖ້າມີເງິນສົມທົບອີກກະຊິຊື້ແຜ່ນລຽບມາໃສ່ ເພິ່ນວ່າແນວນັ້ນພີ່ນ້ອງເອີຍ. ມີແຕ່ວ່າບ່າວໄຊກະຊິໄດ້ຈົບຄລິບໄປກ່ອນພີ່ນ້ອງ. ກ່ອນອື່ນກະຂອບມຸກຂອບໃຈເດີທາງອ້າຍແຂກ ແລ້ວກະທີ່ໃຫ້ບ່າວໄຊເປັນສະພານບຸນໃຫ້ ກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍ ໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ເອົາ ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວໄຊກະຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ. ໂດຍ.